ຕະຫຼອດ 70 ປີຜ່ານມາ, ພັກລັດຖະບານໄດ້ວາງນະໂຍບາຍ ແລະ ສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບລະຫວ່າງຍິງຊາຍ, ໂດຍສະເພາະກໍແມ່ນການສ້າງໂອກາດ ແລະ ເງື່ອນໄຂໃຫ້ເອື້ອຍນ້ອງແມ່ຍິງໃນຖັນແຖວພະນັກງານລັດຖະກອນ ກ້າວໄປສູ່ການເປັນການນຳຂອງເພດຍິງ. ທ່ານນາງ ຫຼຽນຄຳ ວິລະພັນ ກຳມະການພັກນະຄອນຫຼວງ, ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີວ່າ, ຕະຫຼອດ 70 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງພັກ, ພາຍໃຕ້ຄັນທຸງ ແລະ ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ, ໂດຍສະເພາະວຽກງານຂອງສະຫະພັນແມ່ຍິງລາວ ກໍຄືສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ມີການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ພັກລັດຖະບານໄດ້ວາງແນວທາງນະໂຍບາຍສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບລະຫວ່າງຍິງຊາຍ, ໂດຍວາງນິຕິກຳຫຼາຍນິຕິກຳ ເພື່ອເຮັດໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາໄດ້ມີເງື່ອນໄຂເຂົ້າໃນການເປັນການນຳ ແລະ ຕັດສິນບັນຫາເປັນຈຳນວນຫຼາຍຂຶ້ນ. ສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວນີ້ເນາະ ກະເອີ້ນວ່າ 70 ປີເນາະ ຂອງການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ໃນກະໃຕ້ຄັນທຸງຂອງພັກໃນການຊີ້ນຳນຳພາ, ໂດຍສະເພາະກະແມ່ນວຽກງານແມ່ຍິງຂອງພວກເຮົາກະແມ່ນເຕີບໃຫຍ່ຂະຫຍາຍຕົວ. ປີນີ້ກະແມ່ນປີ 70 ປີຄືເຊັ່ນດຽວກັນເນາະ ແລະ ພາຍໃຕ້ການນຳພາຂອງພັກເນາະ ກະເຮັດໃຫ້ສະຫະພັນແມ່ຍິງລາວ ໂດຍສະເພາະກະແມ່ນສະຫະພັນແມ່ຍິງນະຄອນຫຼວງວຽງຈັນ ມາຮອດປັດຈຸບັນກະມີການເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງເນາະ. ພັກ ແລະກະທັງລັດຖະບານເນາະ ກະແມ່ນໄດ້ວາງແຜນ ວາງແນວທາງນະໂຍບາຍເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບລະຫວ່າງຍິງຊາຍ ດ້ວຍການ ເພິ່ນກະໄດ້ມີນິຕິກຳຫຼາຍນິຕິກຳທີ່ໄດ້ເຮັດໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາໄດ້ມີເງື່ອນໄຂເຂົ້າໃນເປັນການນຳ ຫຼືວ່າຢູ່ໃນຂອດຕັດສິນບັນຫາເປັນຈຳນວນຫຼາຍຂຶ້ນເນາະ ເປັນຕົ້ນກະແມ່ນກົດໝາຍເນາະ ທີ່ກົດໝາຍພັດທະນາປົກປ້ອງແມ່ຍິງ, ກົດໝາຍວ່າດ້ວຍສະຫະພັນແມ່ຍິງລາວ ແລ້ວກະກົດໝາຍຄວາມສະເໝີພາບລະຫວ່າງຍິງຊາຍ ແລະ ກົດໝາຍການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະກະເດັກເນາະ. ກະອັນນີ້ກະແມ່ນຫຼາຍໆກົດໝາຍເນາະ ທີ່ພົວພັນເຖິງການປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ ແລະ ກົດໝາຍອັນອື່ນໆ ແລະ ບັນດາສົນທິສັນຍາຕ່າງໆ ທີ່ພັກ ແລະ ລັດຖະບານຂອງພວກເຮົາໄດ້ເປັນພາຄີເນາະ ເຮັດໃຫ້ເອື້ອຍນ້ອງໃນປັດຈຸບັນນີ້ກະແມ່ນມີຄວາມເຕີບໃຫຍ່ຂະຫຍາຍຕົວເນາະ ບໍ່ວ່າຈະເປັນທຸກຂົງເຂດວຽກງານ ແມ່ນມີການປະກອບສ່ວນຂອງເອື້ອຍນ້ອງແມ່ຍິງ. ສະເພາະປີນີ້, ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມກິດຈະກຳກັບການນຳພັກລັດຂັ້ນນະຄອນຫຼວງ ກໍຄືສູນກາງ ເປັນອັນສະເພາະຂອງເອື້ອຍນ້ອງແມ່ຍິງນະຄອນຫຼວງວຽງຈັນ ເປັນຕົ້ນແມ່ນຂະບວນການຍ່າງເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວ, ຂະບວນການອອກແຮງງານ ແລະ ກິດຈະກຳອື່ນໆ ເຊິ່ງເປັນຜົນງານ 70 ປີຂອງພັກປະຊາຊົນປະຕິວັດລາວ. ພາຍໃຕ້ການນຳພາຂອງພັກເນາະ ກະໄດ້ສ້າງເງື່ອນໄຂ, ສ້າງໂອກາດຫຼາຍໆໂອກາດໃຫ້ກັບເອື້ອຍນ້ອງແມ່ຍິງເນາະ ໂດຍສະເພາະກະແມ່ນຢູ່ໃນຖັນແຖວພະນັກງານລັດຖະກອນ. ປັດຈຸບັນກະແມ່ນການນຳເພດຍິງຂອງນະຄອນຫຼວງວຽງຈັນກະມີຈຳນວນເພີ່ມຂຶ້ນເນາະ ເຫັນໄດ້ວ່າຈະແຈ້ງທີ່ສຸດໂຕນີ້ຫັ້ນນະເນາະ. ໃນປັດຈຸບັນນີ້ພວກເຮົາກະເອີ້ນວ່າເປັນສະມາຊິກພັກ ເຊິ່ງເລີ່ມຕົ້ນມາຈາກຮາກຖານເນາະ ຈົນຂຶ້ນມາຮອດປັດຈຸບັນນີ້ ພວກເຮົາກະໄດ້ຮັບໂອກາດເນາະ ໃນນາມຂ້າພະເຈົ້າເອງກະແມ່ນການນຳເພດຍິງຜູ້ໜຶ່ງເນາະ ແລ້ວກະລວມທັງໝູ່ຄະນະຢູ່ໃນນະຄອນຫຼວງວຽງຈັນຂອງພວກເຮົາກໍມີກຳມະການພັກເນາະ ຈຳນວນເຈັດສະຫາຍເນາະ ແລ້ວກະຍັງມີກຳມະການປະຈຳພັກໜຶ່ງສະຫາຍ ແລ້ວເພິ່ນກະຍັງຄວບຕຳແໜ່ງຮອງປະທານສະພານະຄອນຫຼວງວຽງຈັນເນາະ. ນອກຈາກນັ້ນພວກເຮົາກະຍັງມີບັນດາການນຳທີ່ເປັນຮອງພະແນກການເນາະ ແລ້ວກະອົງການລັດທຽບເທົ່າ ແລະ ເມືອງ ຈຳນວນ 20 ກວ່າສະຫາຍເນາະ ມີ 26 ສະຫາຍເນາະ. ໃນຫັ້ນກະຍັງມີສະພາເພດຍິງຕື່ມອີກເນາະ ໃນ 26 ກະແມ່ນມີຫົກສະຫາຍເນາະ. ກະເຫັນໄດ້ວ່າການເຕີບໃຫຍ່ຂະຫຍາຍຕົວເນາະ ທາງເບື້ອງອົງຄະນະພັກກໍແມ່ນໄດ້ເລັງເຫັນຄວາມສຳຄັນໃນການປະກອບສ່ວນໃນໜ້າທີ່ການເມືອງຂອງເອື້ອຍນ້ອງແມ່ຍິງໃນປັດຈຸບັນເນາະ ແລ້ວກະຄິດວ່າໃນອະນາຄົດກະແນ່ນອນ ເພື່ອເປັນເງື່ອນໄຂໃຫ້ກັບບຸກຄະລາກອນໃນການລົງສະໝັກກອງປະຊຸມໃຫຍ່ ໂດຍສະເພາະແມ່ນອົງຄະນະພັກນະຄອນຫຼວງ ກະຄິດວ່າຈະມີການເຕີບໃຫຍ່ຂະຫຍາຍຕົວ ແລ້ວກະມີທ່າກ້າວໃຫ້ການສົ່ງເສີມເອື້ອຍນ້ອງແມ່ຍິງຫຼາຍຂຶ້ນກວ່າເກົ່າເຈົ້າ. ເວົ້າລວມແລ້ວ, ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີ, ໄດ້ເຮັດໃຫ້ປະເທດຊາດໄດ້ຮັບການສ້າງສາພັດທະນາຂຶ້ນຢ່າງບໍ່ຢຸດຢັ້ງ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍ.